ພີ່ນ້ອງເອີຍເນາະ ຕອນນີ້ກະມາອັນນີ້ພີ່ນ້ອງ ມາຂົນມັນເນາະ ມາຂົນມັນພີ່ນ້ອງເອີຍ. ໂອ້ ເພິ່ນບໍ່ໃຫ້ຍົກຊ່ອຍເນາະ ເພິ່ນວ່າມັນກະມະ ເພິ່ນວ່າຍົກບໍ່ໄດ້. ມານີ້ພີ່ນ້ອງ ມາຂົນມັນ ມາແກ່ມັນເນາະ ມັນອັນນີ້ໂຕເຮົາຫຼົກວານນີ້ພີ່ນ້ອງເອີຍເນາະ ມັນໃສ່ອັນນີ້ພີ່ນ້ອງເອີຍ ໃສ່ຄຸ ແລ້ວກະຊິໄດ້ແກ່ໄວ້ບ່ອນຮົ່ມເນາະ ບ່ອນກະຕູບນ້ອຍພີ່ນ້ອງ ບ່ອນຖຽງນີ້ແຫຼະເນາະພີ່ນ້ອງເອີຍ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບຊົມພາຍໃນ ແລະ ຕ່າງປະເທດເນາະ. ມື້ນີ້ກະມາພົບພໍ້ກັບຊ່ອງບ່າວຊີຊົນນະບົດລາວເຊັ່ນເກົ່າເຊັ່ນເຄີຍອີກພີ່ນ້ອງເອີຍເນາະ. ຕອນນີ້ກະບ່າວຊີກະຢູ່ໄຮ່ຢູ່ສວນມັນຄືເກົ່າພີ່ນ້ອງເອີຍ ມາ ອັນນີ້ມາຫຼົກມັນ ມາພັນມັນຢູ່ໄຮ່ຢູ່ສວນແຫຼະພີ່ນ້ອງເອີຍເນາະ. ຕອນນີ້ກະຍັງ ອັນນີ້ພີ່ນ້ອງກະຍັງມາແກ່ມັນນີ້ແຫຼະພີ່ນ້ອງເອີຍເນາະ ແກ່ມັນໂຕເຮົາຫຼົກວານນີ້ພີ່ນ້ອງເອີຍເນາະ ກະຊິໄດ້ ອັນນີ້ແກ່ໄວ້ອັນນັ້ນຮອດກະຕູບເນາະ ໄວ້ບ່ອນກະຕູບນ້ອຍພີ່ນ້ອງເອີຍ ບ່ອນຖຽງນີ້ແຫຼະພີ່ນ້ອງ. ເອົາ ພີ່ນ້ອງເນາະ ກະເຫັນຄລິບນີ້ກະຢ່າລືມໄປກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີເຮັດຄລິບຕໍ່ໄປພີ່ນ້ອງເອີຍເນາະ. ເອີຍ ພີ່ນ້ອງເອີຍ ກະນີ້ແຫຼະ ເຮັດອັນນີ້ມັນນີ້ ໂອ້ຍ ທຸກຍາກອີ່ຫຼີພີ່ນ້ອງເອີຍ ທຸກຍາກຫຼາຍໆ ເມື່ອຍເນາະ ຈົນວ່າຮ່າງກາຍອ່ອນແອເລີຍພີ່ນ້ອງເອີຍ. ຕັ້ງແຕ່ອັນນີ້ພີ່ນ້ອງເອີຍ ເລີ່ມ 2 ປີແລ້ວບໍ່ໄດ້ພັກຜ່ອນເນາະ ຕັ້ງແຕ່ເລີ່ມປູກມັນນີ້ພີ່ນ້ອງເອີຍ ດຳນາແລ້ວ ແລ້ວກະກ່ຽວເຂົ້າກ່ຽວນ້ຳແລ້ວ ແລ້ວກະມາອັນນີ້ຫຼົກມັນ ຫຼົກມັນ ແລ້ວກະມາປູກມັນອີກ ປູກມັນແລ້ວກະ ໂອ້ຍ ມັນຫຼາຍໆເນາະ ອາຊີບຂອງບ່າວຊີນີ້ເຮັດພີ່ນ້ອງເນາະ. ຜູ້ອື່ນກະຖາມວ່າເຮັດວຽກດຸນີ້ ບໍ່ພັກບໍ່ຜ່ອນນີ້ ຄືວ່າຄືຊິມີເງິນຫຼາຍເນາະ ເຂົາຖາມຫັ້ນນະ ເຂົາຖາມວ່າມີເງິນມີຄຳເນາະ ເຂົາບໍ່ຮູ້ດອກໃນຄອບຄົວເຮົາພີ່ນ້ອງເນາະ. ແຕ່ລະມື້ນີ້ໃຊ້ຈ່າຍເນາະ ໃຊ້ຄ່ານ້ຳຄ່າໄຟຄ່ານີ້ແຫຼະ ຂອງກິນຂອງຢາກນັ້ນແຫຼະພີ່ນ້ອງເອີຍ. ປູກມັນນີ້ບໍ່ໄດ້ຫວັງວ່າຊິລວຍພີ່ນ້ອງເອີຍ ພໍແຕ່ແກ້ໄຂ ຊື້ແປ້ງນົວເກືອນັ້ນແຫຼະພີ່ນ້ອງເອີຍເນາະ. ບໍ່ຫວັງວ່າປູກມັນແລ້ວຊິໄດ້ອັນນີ້ລວຍເນາະ ໄດ້ເງິນໄດ້ຄຳນະ ໄດ້ສ້າງສາພັດທະນາ ສຳລັບບ່າວຊີແລ້ວກະປູກພໍແຕ່ແກ້ໄຂຄອບຄົວນີ້ແຫຼະພີ່ນ້ອງເອີຍເນາະ ຊື້ຂອງກິນຂອງຢາກນີ້ແຫຼະ ຊື້ແປ້ງນົວເກືອນັ້ນແຫຼະພີ່ນ້ອງເອີຍ ຊຸມື້ນີ້. ບໍ່ຢາກໃສ່ກະສອບພີ່ນ້ອງ ຢ້ານອັນນີ້ກະສອບມັນຂາດເນາະ ເພາະວ່າກະສອບກະບໍ່ຫຼາຍນະພີ່ນ້ອງເອີຍເນາະ. ມື້ນີ້ກະມາຂົນມັນພີ່ນ້ອງເອີຍ ມາ ຫຼັງຈາກໂຕເຮົາຂຸດແລ້ວໆວານນີ້ພີ່ນ້ອງເອີຍ. ໂອ້ ສາວພິມເພິ່ນກະພັນມັນເນາະ ຂົນມັນ ອັນນີ້ໂຕເຮົາຂຸດວານນີ້ ບ່າວຊີກັບອີ່ແມ່ເນາະ. ອີ່ພໍ່ລາວບໍ່ໄດ້ຢູ່ບ້ານແລ້ວພີ່ນ້ອງເອີຍ ເພິ່ນອັນນີ້ທາງໄຮ່ຊອຍອັນນັ້ນປ້າ ແລ້ວກະເອື້ອຍກັບອ້າຍເນາະ ຢູ່ບ້ານລະມອງພີ່ນ້ອງເອີຍເນາະ. 4-5 ມື້ນີ້ແຫຼະພີ່ນ້ອງເອີຍ ເພິ່ນໄປກະຍັງບໍ່ທັນກັບມາເນາະ. ໂອ້ຍ ໂອ້ຍ ນີ້ນ້ອງສາວພິມກັບອັນນີ້ ກັບບັກຮັດໄຊນີ້ ເພິ່ນພັນມັນເນາະ. ນີ້ ວ້າຍ ຄັນແດດແຮງມື້ນີ້ນີ້ກະຊິໄດ້ອັນນີ້ພີ່ນ້ອງເອີຍ ກະຊິໄດ້ເກັບອັນນີ້ເນາະ ໃສ່ກະສອບເລີຍ ແຜ່ບັດເບື້ອງນັ້ນພີ່ນ້ອງເອີຍ. ສາມແດດສາມມື້ນີ້ເລີຍ ໂຕເຮົາໃສ່ກະສອບແລ້ວເນາະ ມັນແຫ້ງນີ້ກະເບິ່ງ ອັນນັ້ນສີ່ ອັນນີ້ກະຫົກນະ ເປັນ 10 ເຈັດ ອັນນີ້ກະ ອັນນີ້ຫ້າ ອີກເປັນ 10 ເບິ່ງ 10 11 12 13 14 15 16 ເນາະ. ຢູ່ນີ້ກະ 10 ສອບ ເປັນ 26 ສອບພີ່ນ້ອງ. ຍັງປະມານຍັງສີ່ສອບກະຊິໄດ້ປ່ອຍເນາະ. ວ່າຊິໄດ້ໃສ່ຮອດອັນນີ້ 30 ສອບເນາະ ບໍ່ຮູ້ວ່າຊິເຂົ້າໂຕນຫຼືບໍ່ພີ່ນ້ອງເອີຍ. ຂຸດແລ້ວໆເບິ່ງນັ້ນພີ່ນ້ອງເອີຍເນາະ ແລ້ວແຕ່ມື້ຊືນ ແລ້ວກະມາອັນນີ້ ມາຂຸດເບື້ອງນີ້ອີກພີ່ນ້ອງ ເບື້ອງໜ້ານີ້ນະ ມາຂຸດເບື້ອງນີ້ລະຍັງອີກ ຍັງໜ້ອຍໜຶ່ງບັດນີ້ເນາະ ປະມານຍັງ 2 ອາທິດກະແລ້ວພີ່ນ້ອງ ເພາະວ່າໂຕເຮົາອັນນີ້ຂຸດແລ້ວ ແລ້ວກະຂຸດ ແລ້ວກະໂຕມັນສາບ່ອນເຮົາອັນນີ້ພີ່ນ້ອງ ເຮົາພັນນີ້ແຫຼະມັນສາທີ່ສຸດພີ່ນ້ອງ ກັບໂຕເຮົາຄົນນີ້ແຫຼະ ເຮົາອັນນີ້ນີ້ໃສ່ຄຸໃສ່ຫຍັງນີ້ ມາແກະມາອັນນີ້ມາໄວ້ບ່ອນນີ້ເນາະ ບ່ອນກະຕຸບນ້ອຍໆນີ້ແຫຼະພີ່ນ້ອງເອີຍ ນີ້. ອັນນີ້ມັນໂຕອັນນີ້ພີ່ນ້ອງເອີຍ ເຮົາເກັບມື້ວານນີ້ແຫຼະພີ່ນ້ອງ ນີ້ເດ້ ເອົາມາອັນນີ້ເກັບແຕ່ສວນເນາະ ມາໄວ້ບ່ອນຮົ່ມບ່ອນກະຕູບນີ້ແຫຼະ ກະຊິໄດ້ພັນເນາະ. ມື້ນີ້ກະຫາກະໄດ້ທ່ຽວໜຶ່ງພີ່ນ້ອງເອີຍເນາະ. ມື້ວານກະອັນນີ້ພີ່ນ້ອງເອີຍ ກະບໍ່ໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ເພາະວ່າໄຟໂທລະສັບນີ້ແຫຼະພີ່ນ້ອງເອີຍ ໂອ້ຍ ມັນບໍ່ທົນພີ່ນ້ອງ ຫາກະໄດ້ຖ່າຍຄລິບດຽວກະໄຟເບິດແລ້ວເນາະ. ກະຄລິບຫຼາຍໆຄລິບອັນໂຕບ່າວສີໄດ້ອັນນີ້ໄດ້ຖ່າຍ ໄດ້ອັບເດດ ແລ້ວກະບໍ່ໄດ້ລົງເນາະ ເພາະວ່າບໍ່ມີເງິນນີ້ແຫຼະ ຊື້ບັດເຕີມເນັດນີ້ແຫຼະພີ່ນ້ອງເອີຍເນາະ ກະເລີຍບໍ່ໄດ້ລົງຄລິບ ຫຼາຍຄລິບແລ້ວ ບ່າວສີໄດ້ອັນນີ້ ໄດ້ຖ່າຍແລ້ວກະຕໍ່ຮຽບຮ້ອຍເນາະພີ່ນ້ອງ. ເອົາມາ ມາ ມາ ກ້ອງຫັ້ນ ອັນນີ້ຊິໄປອັນນີ້ກ່ອນ ໄປ ໄປເອົາຂາກ້ອງ ເອົາມັນກ່ອນ. ກະອັນນີ້ກະຍັງບໍ່ຫຼາຍດອກພີ່ນ້ອງ ຍັງອັນນີ້ຍັງສາມກ້ອງເນາະ ກ້ອງນ້ອຍໆນີ້ແຫຼະເດ້. ອີແມ່ເນາະ ລາວອັນນີ້ລາວຂຸດມື້ເຊົ້າແນ່ເບິ່ງນີ້ນີ້ ເພິ່ນໄປ ເພິ່ນເມືອແຕ່ເດິກພີ່ນ້ອງເອີຍເນາະ. ເພາະວ່າບ່າວສີກະອອກມາ ບ່າວສີກະໄປການມື້ຄືນນີ້ພີ່ນ້ອງເອີຍ ກະເລີຍນອນເດິກຈັກໜ້ອຍເນາະ ກະເລີຍຕື່ນສວຍພີ່ນ້ອງເອີຍ ຈົນວ່າ 4-5 ໂມງເນາະ ນອນເດິກຄູ່ຄືນພີ່ນ້ອງເອີຍ ອອກຫາກິນນີ້ແຫຼະ ຫາໄປເຍືອງຂຽດເຍືອງອັນນີ້ໂຕໜູພີ່ນ້ອງເອີຍ ຕາມຫ້ວຍຕາມຮ່ອງ ແລ້ວກະຕາມທົ່ງນານີ້ແຫຼະພີ່ນ້ອງ. ນີ້ເດ້ ຍັງອັນນີ້ຈັກກ້ອງອັນນີ້ ໜຶ່ງ ແລ້ວກະສອງ ສາມເນາະ ຍັງສາມ ພໍດີ ພໍດີຍັງອັນນີ້ສີ່ຫ້າທ່ຽວພຸ້ນ. ອີແມ່ລາວເອົາອັນນັ້ນ ກະພານີ້ແຫຼະ ໃສ່ມັນນີ້ແຫຼະ. ໂອ້ ນີ້ໂຕ ພີ່ນ້ອງເອີຍ ໂຕອັນນີ້ ໂຕເຮົາຕັດອັນນີ້ລຳຮຽບຮ້ອຍເນາະ ເບື້ອງນີ້ຕັດແລ້ວ ແລ້ວກະຍັງບໍ່ທັນໄດ້ງັດເລີຍ ບໍ່ທັນໄດ້ຫຼົກພີ່ນ້ອງເອີຍເນາະ. ເບື້ອງໜ້າກະຍັງໜ້ອຍໜຶ່ງເນາະ ກະໃກ້ຊິແລ້ວແຫຼະພີ່ນ້ອງເອີຍ ຢ້ານອັນນີ້ບໍ່ທັນເນາະ. ເພາະວ່າເຫັນຂ່າວໆວ່າທາງເຟສທາງລາຍ ເຂົາວ່າຊິໄດ້ປິດມັນແຫຼະພີ່ນ້ອງເອີຍເນາະ ວັນທີ 20 ເນາະ. ໂອ້ ຕົກໃຈແຮງ ຢ້ານຫຼົກມັນບໍ່ເບິດພີ່ນ້ອງເອີຍ. ແຮງຫາຍຕັ້ງແຕ່ອັນນີ້ພີ່ນ້ອງ ຕັ້ງແຕ່ມາເລີ່ມຫຼົກມັນນີ້ກະຍັງບໍ່ທັນໄດ້ຂາຍພີ່ນ້ອງເອີຍ ບໍ່ທັນໄດ້ປ່ອຍອອກຊ້ຳ. ໂອ້ຍ 2 ອາທິດປາຍແລ້ວ ມັນສາບ່ອນນີ້ແຫຼະພີ່ນ້ອງເອີຍ. ມັນອັນນີ້ເຮົາບໍ່ມີຈັກປັນນີ້ແຫຼະ ບ່ອນເຮົາພັນມັນນີ້ແຫຼະ ມັນສາທີ່ສຸດ. ນີ້ ລຳມັນນີ້ມີແຕ່ນ້ອຍໆເນາະ ບໍ່ໃຫຍ່ປານໃດພີ່ນ້ອງເອີຍເນາະ. ຊິຫຼາຍໆປີນີ້ນີ້ນະ ຫາກະໄດ້ປູກສອງປີນີ້ພີ່ນ້ອງເອີຍ. ປີກາຍກະອັນນີ້ປູກເອົາແນວພີ່ນ້ອງເອີຍ. ປີນີ້ກະວ່າໄດ້ອັນນີ້ ປູກເອົາອັນນີ້ເອົາເງິນແລ້ວວ່າ ເອົາໄປເອົາມາກະເອົາແນວຄືເກົ່າເນາະ ເພາະວ່າມັນບໍ່ເກີດ. ລຳມັນນີ້ຕາຍຫຼາຍໆ ມັນຕອນເຮົາປູກຫັ້ນ ໂອ້ຍ ແດດແຮງ. ວ່າອັນນີ້ຊິໃສ່ກະສອບແລ້ວ ບໍ່ມີກະສອບແດ່ ເສຍດາຍເນາະ ຢ້ານມັນ ຂາດ ບັດກະສອບຊິໃສ່ອັນນີ້ ມັນໂຕເຮົາຕາກມັນແຫ້ງແລ້ວ ກະຢ້ານບໍ່ມີເນາະ. ງັດແລ້ວມັນ ອັນນີ້ມັນຫັກ ໂຕມັນອັນນີ້ເດ້ ມັນຖືກຫັກໄມ້. ມື້ນີ້ແດດອັນນີ້ ແດດບໍ່ແຮງພີ່ນ້ອງເອີຍ. ພໍດີແລ້ວມັນໂຕອັນນີ້ ບ່າວສີຕາກວານນີ້ ມື້ອັນນີ້ ສາມແດດມື້ນີ້ເນາະ ສາມແດດມື້ນີ້ແຫຼະ ຍັງບໍ່ທັນແຫ້ງພີ່ນ້ອງເອີຍ ເພາະວ່າມື້ນີ້ແຮງຫາຍນີ້ ແດດແຮງບໍ່ອອກນະ. ໂອ້ ກະພ້າເດ້ ກະພ້າເນາະ. ໂອ້ ຫຼາຍກວ່ານີ້ແຫຼະ ຄຸບໍ່ ຄຸບໍ່ຫຼາຍກວ່າ. ຫົວມັນມີແຕ່ນ້ອຍໆ ນີ້ມັນບໍ່ໃຫຍ່. ມີຈັກປັນຄືເຂົາເຈົ້ານີ້ກະຄືຊິເຫຼືອໄວ້ຢູ່. ເບິດນີ້ນີ້ໄດ້ບໍ່ ສອງໂຕນນີ້ ຢ້ານບໍ່ໄດ້ພີ່ນ້ອງເອີຍ. ປີກາຍນີ້ຍັງໄດ້ເດ້ ສອງໂຕນປາຍເນາະ ສາມໂຕນບໍ່ ອີ່ແມ່ ສາມໂຕນ. ນ້ອງວ່າອັນນີ້ເນາະ ເຖິງອັນນັ້ນປີກາຍພີ່ນ້ອງເອີຍ ເຮົາປູກມັນຫ່າງ ຫ່າງ ບາດນີ້ຫົວມັນຫັ້ນໃຫຍ່ພີ່ນ້ອງເອີຍ ສ່ຳອັນນີ້ແຫຼະ ໃຫຍ່ແລ້ວພີ່ນ້ອງເອີຍ. ປີນີ້ນີ້ວ່າອັນນີ້ແຫຼະ ປູກອັນນີ້ຖີ່ໆ ຈັກໜ່ອຍເນາະ ກໍເລີຍມັນອັນນີ້ບໍ່ເປັນຫົວຊ້ຳພີ່ນ້ອງເອີຍ ຫົວນ້ອຍໆນີ້ ຫຼຸບຫຼາຍລະປີນີ້. ໂອ້ ອີ່ແມ່ເຕັມແລ້ວ ຍັງບ່າວສີເນາະ. ໂອ້ຍ ໄຫວບໍ່? ຮະ ຂຶ້ນໄດ້ຢູ່ບໍ່? ໄປ ໄປ ຮຶບ. ໂອ້ ເພິ່ນບໍ່ໃຫ້ຍົກຊ່ອຍເນາະ ເພິ່ນວ່າມັນກະມະ ເພິ່ນວ່າຍົກບໍ່ໄດ້. ພີ່ນ້ອງ ໃຕ້ຕົ້ນເນາະ. ບ່າວສີຍັງບໍ່ທັນເຕັມນີ້ພີ່ນ້ອງເນາະ ກະຊິໄດ້ອັນນີ້ຕັກໄມ້. ພີ່ນ້ອງເນາະ ເຕັມແລ້ວແລ້ວ ພີ່ນ້ອງ ກະຊິເມືອອັນນີ້ແບກພີ່ນ້ອງ ຂົນໄວ້ຢູ່ຮົ່ມເນາະ ບ່ອນເຮົາ ບ່ອນກະຕູບຫັ້ນລະພີ່ນ້ອງເອີຍເນາະ. ໂອ້ຍ ມັນນີ້ ປີນີ້ ອັນນັ້ນເນາະ ປີໜ້ານີ້ບໍ່ຮູ້ວ່າເຂົາຊິຊື້ຫຼືບໍ່ ພີ່ນ້ອງເອີຍ. ໂອ້ຍ ຈຸກແລ້ວບໍ່ມີທາງໄປແລ້ວພີ່ນ້ອງເນາະ ອາຊີບເຮັດກໍບໍ່ມີ. ຫາກໍໄດ້ປູກສອງປີນີ້ນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກະຍັງອັນນີ້ພີ່ນ້ອງເອີຍ ຍັງກອງດຽວເນາະ ກະຊິແລ້ວໆເນາະພີ່ນ້ອງ. ເອົາ ຄລິບນີ້ກະພີ່ນ້ອງເອີຍ ກະຈົບລົງພຽງເທົ່ານີ້ພີ່ນ້ອງ ກະຊິໄດ້ອັບເດດພຽງເທົ່ານີ້ເນາະພີ່ນ້ອງເນາະ. ພີ່ນ້ອງກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວສີເຮັດຄລິບຕໍ່ໄປພີ່ນ້ອງເອີຍເນາະ. ເອົາ ຂອບຄຸນຫຼາຍໆ ພີ່ນ້ອງຝັ່ງລາວ ແລະ ຝັ່ງໄທເນາະ ທີ່ເຂົ້າມາຮັບຊົມ ມາແວະມາເປັນກຳລັງໃຈໃຫ້ບ່າວສີມາຕະຫຼອດ ພີ່ນ້ອງເອີຍເນາະ.